ເຫັນຫຼາຍຄົນນຳໃຊ້ພວກເສັ້ນອີ່ຫຍັງຕ່າງໆເນາະ ຫຼືວ່າເປັນພວກວອລຸ່ມ ເປັນພວກອິນດິເຄເຕີທີ່ວ່ານຳໃຊ້ແລ້ວ ເຫັນຫຼາຍຄົນໃຊ້ ແຕ່ວ່າບໍ່ຮູ້ວິທີການນຳໃຊ້ເນາະ ວ່າເອົາໄວ້ຢູ່ຈຸດໃດເຂົ້າມາ ເພື່ອວ່າເປັນການຊ່ວຍວິເຄາະເນາະ. ເຫັນຫຼາຍຄົນເວົ້າ ແຕ່ວ່າຍັງບໍ່ຮູ້ ດຽວຈະມາໃຫ້ລາຍລະອຽດເດີ. ຈະເປັນຈັ່ງໃດໄປເບິ່ງກັນເລີຍເນາະ. ຖ້າຫາກວ່າເປັນຄອມພິວເຕີ ຫຼືວ່າຈະເປັນໄອແພັດ ກໍຈະເຫັນຢູ່ຈຸດນີ້ເນາະ ຈະເຫັນພາບລວມມັນຈະເຫັນແບບນີ້ເນາະ ເປັນກຣາຟ. ສະໝັກເຂົ້າມາແລ້ວຈະເຫັນເປັນກຣາຟແບບນີ້. ຫຼັງຈາກນັ້ນໃຫ້ເຮົາຄລິກເຂົ້າຄຳວ່າອິນດິເຄເຕີເນາະ. ຖ້າຫາກວ່າເປັນໜ້າຈໍຄອມພິວເຕີ ຫຼືໄອແພັດ ຈະເຫັນຢູ່ຄຳວ່າ FX ຫຼືວ່າຈະເປັນອິນດິເຄເຕີຈຸດນີ້ເນາະ ຄ້າຍໆກັບໂຕ F ໂຕ X ໂຕນີ້ເດີ. ຖ້າຫາກວ່າເປັນຢູ່ໃນໂທລະສັບ ມັນຈະເຫັນແຕ່ໂຕນີ້ເນາະ ຈະເຫັນສອງໂຕນີ້ເນາະ ຢູ່ຊ້າຍມືນີ້ແຫຼະ. ໃຫ້ກົດເຂົ້າໄປເນາະ ກົດເຂົ້າໄປປຶບ ແລ້ວມັນຈະມີແບບນີ້ເນາະ ມັນຈະມີໃຫ້ເລືອກຫຼາຍໆເລີຍເນາະ ຈະຫຼາຍໆຟັງຊັນທີ່ວ່າໃຫ້ເຮົາເລືອກນຳໃຊ້ ບໍ່ວ່າຈະເປັນພວກມູບວິ້ງ ເອເວີເຣຈ ພວກເສັ້ນຫຍັງຕ່າງໆ ວອລຸ່ມບໍ MACD ຫຍັງຕ່າງໆເນາະ. ເຫັນຫຼາຍຄົນໃຊ້ເນາະ ຢາກນຳໃຊ້ ແຕ່ວ່າບໍ່ຮູ້ວິທີນຳໃຊ້. ສົມມຸດວ່າຂ້ອຍຈະເພີ່ມເປັນ MACD ເນາະ MACD ຈຸດນີ້ເດີ ຄລິກເຂົ້າຈຸດນີ້ ແລ້ວກະໃຫ້ເລືອກເອົາ MACD ປຶບ ແລ້ວມັນຈະເດ້ງຂຶ້ນມາ ເຫັນລະ ເຫັນມັນເດ້ງຂຶ້ນມາຈຸດນີ້ເນາະ ຈະມີກຣາຟ ຫຼືວ່າເປັນເສັ້ນສີຂາວ ສີແດງ ສີຂຽວ ແລ້ວກະເສັ້ນສອງເສັ້ນນີ້ເນາະ. ເສັ້ນສອງເສັ້ນນີ້ສາມາດປັບໄດ້ເນາະ ປັບໄດ້ ຄລິກໃສ່ເສັ້ນ ໂທລະສັບກໍໄດ້ຄືກັນເນາະ ຄລິກໃສ່ເສັ້ນປຶບ ແລ້ວມັນຈະເດ້ງຂຶ້ນມາແບບນີ້ເນາະ ຄລິກເຂົ້າມາຕັ້ງຄ່າປຶບ ແລ້ວມັນໃຫ້ເຮົາເລືອກເອົາໂຕນີ້ເນາະ ໂຕນີ້ປຶບ ແລ້ວປ່ຽນເປັນເສັ້ນຄືກັນກໍໄດ້ເນາະ ຫຼືເອົາໂຕນີ້ເລີຍກໍໄດ້ ແຕ່ຖ້າຫາກວ່າຈະປ່ຽນເປັນສີອື່ນກໍໄດ້ຄືກັນເນາະ ແບບນີ້ ເຮົາກໍເລືອກປ່ຽນເອົາເລີຍ ເສັ້ນສີຟ້າກໍປັບເອົາເນາະ ເປັນເສັ້ນນ້ອຍເສັ້ນໃຫຍ່ແບບນີ້ ປັບໄດ້ເນາະ ເສັ້ນສີແດງຄືກັນເນາະ ປັບເປັນສີແດງ ປັບເປັນຕາມທີ່ເຮົາຖະໜັດເນາະ. ໂອເຄ ປະມານນີ້ເນາະ ຖ້າເປັນ MACD ເນາະ. ຖ້າຫາກວ່າຈະປັບເປັນເສັ້ນສອງເສັ້ນຢູ່ນີ້ເນາະ ເສັ້ນສີຟ້າ ສີຂຽວ ເຂົາເອີ້ນວ່າເສັ້ນ MA5 ກັບ MA10 ເນາະ ເຮົາກໍຄລິກເຂົ້າໄປນີ້ຄືເກົ່າເນາະ ຄລິກເຂົ້າໄປປຶບ ແລ້ວຖ້າຫາກວ່າຈື່ເດີ ຖ້າຫາກຈື່ເຮົາພິມເຂົ້າໄປເລີຍ ຖ້າຫາກບໍ່ຈື່ໃຫ້ເລື່ອນລົງມາເນາະ ຈະເປັນຕົວນີ້ເນາະ ມູບວິ້ງ ເອເວີເຣຈ ເນາະ ຈະເປັນຕົວນີ້ເນາະ ມູບວິ້ງ ເອເວີເຣຈ. ຖ້າວ່າຈື່ ສົມມຸດວ່າຈື່ ເຮົາພິມໄດ້ເລີຍ MA MA ແບບນີ້ MA ມັນຈະຂຶ້ນມາມູບວິ້ງ ເອເວີເຣຈ ເນາະ ເຮົາກໍຄລິກເອົາປຶບ ຈະມີໜຶ່ງເສັ້ນເນາະ ໃຫ້ເຮົາປັບເອົານະ ປັບເອົາ. ຖ້າສົມມຸດວ່າຕົວນີ້ໃຫ້ປັບເປັນເສັ້ນ MA5 ກັບ MA4 ເຮົາກໍເຂົ້າໄປຢູ່ຈຸດນີ້ເນາະ ເຂົ້າໄປຢູ່ຕັ້ງຄ່ານີ້ ແລ້ວກໍປັບເອົາເລີຍເນາະ. ສົມມຸດວ່າເສັ້ນສີ ຄລິກເຂົ້າມານີ້ເປັນ MA10 ເນາະ ຂຽນໝາຍເລກ 10 ໃສ່ ໂອເຄ ຕົວນີ້ປັບເປັນເສັ້ນ MA10 ແລ້ວເນາະ ຫຼືຈະເປັນເສັ້ນສີຟ້າ ເຮົາປັບເປັນ ໃຫ້ມັນເປັນ ຕັ້ງຄ່າໃຫ້ມັນເປັນ ໃຫ້ມັນເຂັ້ມຂຶ້ນກໍໄດ້ເນາະ ເປັນເສັ້ນໃຫຍ່ຈຸດນີ້ກໍໄດ້. ຫຼັງຈາກນັ້ນກໍຄືໄດ້ແລ້ວເນາະ ໄດ້ແລ້ວ. ຕົວລຸ່ມນີ້ເນາະ ຄລິກໃສ່ສອງເທື່ອ ມັນຈະເດ້ງຂຶ້ນມາສອງອັນ ໃຫ້ເຮົາຄລິກໃສ່ຕົວນີ້ ປັບເປັນເສັ້ນ MA5 ເນາະ ເຂົ້າມາຄືເກົ່າເນາະ ຄລິກໃສ່ຈຸດນີ້ປຶບ ແລ້ວຄລິກໃສ່ຕົວເກົ່ານີ້ເນາະ ຕົວນີ້ ແລ້ວກໍປັບເປັນເລກ 5 ທັງເທິງທັງລຸ່ມເນາະ ປຶບ ແບບນີ້ເນາະ ແລ້ວກໍປັບເປັນເສັ້ນສີແດງເນາະ ປຶບ ໂອເຄ ມັນຈະໄລ່ເສັ້ນແບບນີ້ເນາະ ມັນຈະໄລ່ເສັ້ນ SM5 ກັບ SM10 ເພີ່ມເຂົ້າມາແລ້ວເນາະ. ຫຼັງຈາກນັ້ນກໍຄືເຮົານຳໃຊ້ໄດ້ເລີຍເນາະ ນຳໃຊ້ໄດ້ເລີຍ. ຖ້າສົມມຸດວ່າເຮົາຈະເພີ່ມຕົວອື່ນເຂົ້າມາກໍໄດ້ນະ ແຕ່ວ່າຕົວໃດທີ່ເຮົາຖະໜັດ ເຮົາກໍໄປເລືອກເອົາເນາະ ອິນດິເຄເຕີຢູ່ຈຸດນີ້ເນາະ. ຖ້າສົມມຸດວ່າຂອງຂ້ອຍເນາະ ຂ້ອຍຖະໜັດເປັນ ຂ້ອຍຈະລົບຕົວນີ້ຖິ້ມເລີຍເນາະ MACD ຕົວນີ້ ຄລິກ ຈະລົບອອກ ເຮົາວາງໃສ່ບ່ອນນີ້ ເຮົາກໍຄລິກຖິ້ມເລີຍ. ຂ້ອຍຈະເພີ່ມເປັນເສັ້ນ RSI ເນາະ ຂ້ອຍກໍເຂົ້າມາຄືເກົ່າເນາະ ເຂົ້າມາຕົວນີ້ ອິນດິເຄເຕີຕົວນີ້ຄືເກົ່າ ແລ້ວກໍພິມຄຳວ່າ RSI ເຂົ້າໄປ ແບບນີ້ ແລ້ວກໍຄ່ອຍເລືອກເອົາ ມັນຈະເດ້ງຂຶ້ນມາຢູ່ນີ້ສອງເສັ້ນເນາະ. ການປັບເສັ້ນຕົວນີ້ກໍຄືເກົ່າ ມີແຕ່ຄລິກໃສ່ເສັ້ນ ແລ້ວກໍເຂົ້າໄປຕັ້ງຄ່າ ແລ້ວກໍປັບຄືເກົ່າເນາະ ປັບເປັນເສັ້ນສີຟ້າເຂັ້ມຂຶ້ນ ໃຫ້ມັນເປັນເສັ້ນສີໃຫຍ່ ໃຫຍ່ຂຶ້ນ ເພື່ອວ່າເບິ່ງໃຫ້ມັນຊັດເຈນຂຶ້ນເນາະ ແບບນີ້ກໍໄດ້ ປະມານນີ້ເນາະ. ຖ້າສົມມຸດຂ້ອຍປັບປະມານນີ້ ແລ້ວກໍອີກຢ່າງທີ່ຂ້ອຍຖະໜັດໃຊ້ກໍຄືເສັ້ນ Bollinger Band ເນາະ ຂ້ອຍຈະລົບອອກເລີຍເສັ້ນ MA5 ຈຸດນີ້ເນາະ ຂ້ອຍຈະລົບຖິ້ມ ຂ້ອຍຊີ້ໃສ່ລົບຖິ້ມເລີຍ ຂ້ອຍຈະເພີ່ມ Bollinger Band ເຂົ້າມາເອົາເນາະ. ໂອເຄ ລົບຖິ້ມເນາະ ກໍຄືເຂົ້າໄປບ່ອນເກົ່າເນາະ ເຂົ້າໄປບ່ອນອິນດິເຄເຕີ ກໍຈະເພີ່ມເປັນ Body Segment ຂ້ອຍຈະພິມຕົວຫຍໍ້ເຂົ້າໄປ BB ເນາະ ມັນຈະເດ້ງຂຶ້ນມາລະ ເຮົາກໍເລືອກເອົາເລີຍນະ ເລືອກເອົາປຶບ ມັນຈະເດ້ງຂຶ້ນມາສາມເສັ້ນຢູ່ຈຸດນີ້ເນາະ ໜຶ່ງ ສອງ ສາມ ເຮົາກໍປັບເສັ້ນເອົານະ ຄລິກເຂົ້າໄປ ຄລິກໃສ່ເສັ້ນ ແລ້ວກໍເຂົ້າມາຟັນເຟືອງຕົວນີ້ ຕັ້ງຄ່າ ຫຼັງຈາກນັ້ນກໍປັບເປັນ ເຂົາຈະປັບເປັນເສັ້ນສີແດງໃຫ້ມັນເຂັ້ມຂຶ້ນ ເຮົາກໍປັບຕົວນີ້ ສີຟ້າຄືກັນນະ ສີຟ້າຄືກັນ ສີຟ້າກໍຄືມັນຈະມີນີ້ແຫຼະ ເລືອກເອົາເລີຍນະ ເສັ້ນສີຟ້າສອງເສັ້ນນີ້ ປັບໃຫ້ມັນເຂັ້ມຂຶ້ນແບບນີ້ກໍໄດ້ເນາະ ຕົວລຸ່ມກໍຄືກັນເນາະ ຄລິກຕົວນີ້ ປະມານນີ້ເນາະ ວິທີການນຳໃຊ້ Indicator ໃນການເອົາມາຊ່ວຍວິເຄາະເນາະ ແຕ່ຖ້າຫາກວ່າຜູ້ໃດທີ່ວ່າສຶກສາຢູ່ຕົວໃດ ຫຼືສຶກສາຕົວໃດ ຖະໜັດຕົວໃດ ກໍໄປເພີ່ມເຂົ້າມານຳໃຊ້ໄດ້ເນາະ ຫຼືວ່າຢາກເພີ່ມເຕີມການນຳໃຊ້ກໍຄືໄປສຶກສາເນາະ ຕ້ອງໄປສຶກສາກ່ອນ ເພາະວ່າເຄື່ອງມືມັນກໍມີຂໍ້ດີຂໍ້ເສຍເນາະ ມັນກໍຂຶ້ນກັບການນຳໃຊ້ຂອງເຮົາເນາະ ຕົວນີ້ເນາະ ຖ້າຫາກວ່າເຮົາໄປສຶກສາມາດີແລ້ວ ເຮົາຢາກນຳໃຊ້ ແຕ່ວ່າຍັງຜິດພາດ ກໍໄປສຶກສາຕື່ມ ຫຼືໄປສຶກສາຕົວອື່ນມາເພີ່ມເຕີມເນາະ ເພື່ອວ່າຊ່ວຍວິເຄາະຈັ່ງໃດກໍຕາມເນາະ ໃຫ້ມັນໄດ້ກຳໄລຈາກຕະຫຼາດທີ່ເຮົາເທຣດນີ້ເນາະ ປະມານນີ້ເດີ ວິທີການນຳໃຊ້ມັນຈະມີຫຼາຍ ໃຫ້ໄປເລືອກເອົາເດີ ປະມານນີ້ ບາຍບາຍ ດຽວຄ່ອຍເຈີກັນໃໝ່ເນາະ ບາຍບາຍ.